ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ດົນລະພີ່ນ້ອງບໍ່ໄດ້ກິນແກງໜໍ່ໄມ້ນະພີ່ນ້ອງ ກໍເລີຍຊິມາເອົາໜໍ່ໄມ້ໃນກໍນີ້ແຫຼະ ແກງກິນ. ຊິດັງໄຟຕົ້ມໄວ້ພີ່ນ້ອງເອີຍ ແລ້ວກໍຊິໄປຮັບເອົານ້ອງບອນປອກ ໂອນຊິປອກແລ້ວຊິອັນນະ ຕົ້ມມ້ຽນ. ຈະໝາກເຂົ້າເບືອໄວ້ ພໍດີ ໄດ້ກິນຢູ່ພີ່ນ້ອງເອີຍ ເຫັນວ່າກໍແບບນີ້ກໍໄດ້ ໄດ້ກິນຢູ່. ຊ່ວງນາງອິນຢູ່ກັບນາງອິນ ລາວກໍເອົາຢູ່ໃນນີ້ລະແກງນະພີ່ນ້ອງເອີຍ. ນີ້ໜໍ່ນີ້ ກຳລັງປົ່ງຂຶ້ນກໍມີ. ໂອ້ ມົດແດງໄຟ. ແຮງຫັກແຮງປົ່ງພີ່ນ້ອງ. ເບິ່ງ ຄວາມເອົາໂຕລາວບໍ່ສໍ້ເນາະພີ່ນ້ອງເນາະ. ມີດກໍບໍ່ໄດ້ເຂົ້າ. ແມງ ຮະ ພໍແກງພີ່ນ້ອງເອີຍ. ພໍແກງຖ້າປານນີ້ ໃຫ້ມັນຍາວ ຫັກເອົາໂລດ. ແມ່ນ ຕົ້ນຍາວເລີຍ ບໍ່ເອົາດອກພີ່ນ້ອງ. ໜໍ່ໄມ້ພີ່ນ້ອງກະຊິແກງກິນ ກະພໍແກງພີ່ນ້ອງ ໄດ້ຫຼາຍເຕີບຢູ່ນີ້ເດ້ ໜໍ່ໄມ້. ອັນນີ້ຄືແປ້ງນົວກັບເກືອພີ່ນ້ອງ ຄິດຢາກສົ້ມ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ວັນນີ້ອົດຊິມາປອກໜໍ່ໄມ້ແກງເນາະພີ່ນ້ອງເນາະ. ໂຕໂຕຈະໄປຫາມັນນະ ມີແຮງນະພີ່ນ້ອງອົດນະ. ອອໂຕ້ຮະ ເພິ່ນເຊົາຮາກແລ້ວ. ສັງເກດເບິ່ງມື້ນີ້ບໍ່ຮາກເລີຍ. ສົງໄສຢາທີ່ໝໍຈັດໃຫ້ນະ ມັນຖືກກັບພະຍາດທີ່ລາວເປັນນະ. ຍັງແຕ່ ຍັງຖ່າຍຫັ້ນແຫຼະພີ່ນ້ອງ ຍັງຖ່າຍເປັນນ້ຳເທົ່ານັ້ນແຫຼະ. ໄຂ່ຕົ້ມໄວ້ ເພື່ອແກງ. ດົນລະ ວ່າຊິໄປຫຼິ້ນເຮືອນນັ້ນ ແມ່ເຖົ້າໝອນກະບໍ່ໄດ້ໄປພີ່ນ້ອງເອີຍ. ອອໂຕ້ບໍ່ ມັນຍັງບໍ່ທັນໄດ້ດີຄັກຫັ້ນນະ ຍັງອັນຖ່າຍຈວກເປັນນ້ຳແດ່ ແລ້ວກະຍັງມີໄຂ້ເລັກໆນ້ອຍໆຊື່ໆດອກ. ກິນຢາໄປມື້ນີ້ມື້ອື່ນກະຄືຊິເຊົາຊິດີເລີຍຫັ້ນນະ. ແຕ່ວ່າຟັງເບິ່ງຖ່າຍນີ້ ຄັນຍັງບໍ່ເຊົານີ້ແຫຼະ ຊິໄປພາເພິ່ນໄປຫາໝໍອີກ ໃຫ້ເພິ່ນຈັດຢາຕົວອັນຖ່າຍນີ້ໃຫ້ບັດນີ້. ເພາະວ່າຕອນອັນໂອນໄປອັນຫາໝໍ ພໍ່ໂອນກໍບອກແຫຼະວ່ານ້ອງຫາຖ່າຍເປັນນ້ຳນຳເນາະ ແລ້ວເພິ່ນກໍຈັດຢາໂຕອັນນີ້ມາໃຫ້ ມີຮາກ ແລ້ວກໍມີອັນຖ່າຍ. ແຕ່ວ່າຮາກນະ ບໍ່ຮາກແລ້ວ ບໍ່ອ້ວກແລ້ວ ມີແຕ່ຍັງຖ່າຍຢູ່. ຄ່ອຍເປັນຄ່ອຍໄປ. ຕັ້ງໄຟຊິແກງໜໍ່ໄມ້ແລ້ວສູ່ລູກກິນ. ໄປດອກພີ່ນ້ອງເອີຍ ໃຫ້ລູກດີລູກເຊົາສາກ່ອນ. ລູກເຊົາ ອອໂຕ້ຫາຍດີໝົດລະ ບໍ່ໄດ້ເປັນຫຍັງລະຈຶ່ງໄປພີ່ນ້ອງເອີຍ. ປອກຕົວໜໍ່ນ້ອຍນີ້ກ່ອນ. ເບິ່ງເດີ ອ້ນປອກຊິໄດ້ຫຼາຍສ່ຳໃດ. ເກັບຍອດບວບ ຍອດບວບກໍລາມໄປໃສ່ອັນທີ່ຂອງເພິ່ນລະ ທີ່ຂອງເຂົາລະ. ອັນນີ້ເປັນໜໍ່ໄມ້ລ້ຽງນ້ອງພີ່ນ້ອງ ໜໍ່ໄມ້ກິມຊຸງນະ ຕາຍບໍ່ຕິດຊ້ຳ. ຊື້ນຳມັນບ່າວສຸພາບກະສາມ ສາມບໍ່ຫຼືສອງ ຊື້ສອງ ແຕ່ເພິ່ນແຖມໃຫ້ໜຶ່ງ ເປັນສາມພີ່ນ້ອງ. ໂຕເອີຍ ມາແມ່ລູກ ມາແມ່ລູກ ມາ ມາງົວເດີລູກເອີຍ. ມີແຮງພີ່ນ້ອງເອີຍ ເຫັນລູກດີຂຶ້ນກໍດີໃຈ ມີແຮງ ລາວລ່າເລີງ ລາວຫຼິ້ນ. ມື້ວານນີ້ເພຍແລ້ວເພິ່ນ ເພາະວ່າທ່ຽວສຸແດ່ ທ່ຽວຖ່າຍແດ່ ພັດກິນສັງລົງໄປກະຮາກ ກິນນ້ຳລົງໄປກະຮາກ ໂຢ ເພຍເນາະພີ່ນ້ອງເນາະ. ຄືວ່າບໍ່ເຕ້ເອົາກົບມາບໍ່? ຊື້ກົບມາຊິປົ່ນກົບ ກໍຍັງບໍ່ໄດ້ປົ່ນ ອຸ່ນຫະ. ແກງໜໍ່ໄມ້ກິນກ່ອນພີ່ນ້ອງເອີຍ ແກງໜໍ່ໄມ້ກໍຢາກ. ຂີ້ດື້ພີ່ນ້ອງ ໂຕໂຕ. ຫຍັງລູກ? ເລີ່ມແປນແລ້ວເດ້ ອັນນະ ພີ່ນ້ອງເອີຍ. ເອົາງົວເຂົາໄປປ່ອຍກິນແລ້ວກໍເລີ່ມແປນແລ້ວບັດນີ້. ມາ ມາ ທຸແລ້ວວ່າລູກ ສະບາຍດີແລ້ວວ່າ ສະບາຍດີ ຫຼ້າ ສະບາຍດີເວີຍ ສະບາຍດີ. ດຽວອັນກິນເຂົ້າແລ້ວກໍເອົາຢາໃຫ້ກິນອີກ. ຫຍັງ ຢ່າໄຫ້ ຢ່າໄຫ້. ມີດນີ້ກໍຕັ້ງບໍ່ໄດ້ເຂົ້າເດ້ພີ່ນ້ອງ ປາດບໍ່ໄດ້ຢາກເຂົ້າ. ອ້າຍບໍ່ຫຼິ້ນລູກ ບໍ່ຫຼິ້ນລູກເດີ. ຈະຈູດ ເຕີບເດ້ພີ່ນ້ອງ. ຢາກກິນສົ້ມປານນັ້ນ ຊື້ມາເມື່ອວານ ມະຂາມ. ເກືອກັບແປ້ງນົວ ບໍ່ເຮັດເດີລູກ ບໍ່ເຮັດ. ບັກຫຼ້າບໍ່ກິນເດີ ບັກຫຼ້າເຈັບທ້ອງລູກເດີ ມາ ແມ່ເອົາມ້ຽນມາ. ສົ້ມຄັກເລີຍ. ເອົາມາໄປລ້າງກ່ອນເນາະ ລ້າງໄຟຕົ້ມກ່ອນ. ຊິມາເກັບຍອດໝາກບວບເດີພີ່ນ້ອງເດີ ເກັບອັນໃບໝາກບວບກ່ອນ. ໃບມັນເຮົາກໍຊິໄປຕຳພີ່ນ້ອງເອີຍເນາະ. ພໍແລ້ວສ່ຳນີ້ ໄປຕຳໃຫ້ມັນຂຽວ. ໂອ້ຍ ລາມໄປພຸ້ນລະພີ່ນ້ອງເອີຍ ດຶງລົງມາ. ທາງມັນຍອດມັນ. ນີ້ ກໍຊິໄປຫົກຂອງເພິ່ນ. ເກັບມາແລ້ວພີ່ນ້ອງ ໄດ້ສ່ຳນີ້ ຍອດບວບກະ ໜໍ່ໄມ້ກະໄດ້ສ່ຳນີ້ເດີພີ່ນ້ອງເດີ. ອົນຕົ້ມ ອົນຊິໄປເກັບຜັກສະແງງຕໍ່ບາດນີ້. ບາດນີ້ອົນກໍຊິມາເກັບຜັກສະແງງເບິ່ງພີ່ນ້ອງ ຄວາມງາມຂອງຜັກສະແງງນີ້ ນີ້ ຜັກສະແງງ ຢູ່ພຸ້ນກໍແມ່ນເດີພີ່ນ້ອງເດີ. ນີ້ກໍຂຽວ ນີ້ ໂຕນີ້ກໍແມ່ນ ງາມພີ່ນ້ອງເອີຍ ງາມ ງາມອີ່ຫຼີ. ບໍ່ໄດ້ເອົາມີດມາຕັດເອົາ. ເຮົາເດັດພັດແຮງປົ່ງເດ້ຜັກສະແງງ ບໍ່ແມ່ນເດ້ ເຮົາເດັດແລ້ວມັນຊິຕາຍ ມັນແຮງປົ່ງ ແຮງງາມກວ່າເກົ່າ. ນົກເອົາມາຊ້ອມຢູ່ເຮືອນພຸ້ນແຫຼະ. ມາລ້າງເອົາພີ່ນ້ອງ. ບໍ່ແມ່ນຫຍັງດອກພີ່ນ້ອງ ອົນບໍ່ມີເລັບນີ້ເດ້ ເລັບບໍ່ມີ. ເບິ່ງພີ່ນ້ອງ ຄ້າງໝໍ້ປະໄວ້ ແລ້ວກະໄປເກັບຜັກສະແງງ ໄປເກັບຜັກສະແງງ ແລ້ວກະເລີຍໄປຮັບເອົາອັນນ້ອງບອນ ເລີຍໄປຮັບເອົາລູກ. ຫຼັງຈາກໄປຮັບເອົາລູກແລ້ວຮຽບຮ້ອຍ ເພິ່ນບອກວ່າ ແມ່ ມື້ນີ້ວັນຄູໄດ໋ວ່າ ຊື້ອັນນ້ຳສົ້ມນ້ຳຫວານໄປໃຫ້ເພິ່ນກໍໄດ້ແມ່ເອີຍ ເພິ່ນວ່າ. ກໍເລີຍໄປຊື້ອັນນ້ຳສົ້ມນ້ຳຫວານ ແລ້ວກໍກັບໄປອີກ ກັບໄປໂຮງຮຽນອີກພີ່ນ້ອງເອີຍ. ກັບມາລົດໄຟໄໝ້ໝໍ້ບາດນີ້ ເພາະຄ້າງໝໍ້ໜໍ່ໄມ້ໄວ້ເດ້ ຄິດວ່າໄປຮັບເອົາລູກແລ້ວກໍຊິມາເລີຍຫັ້ນນະພີ່ນ້ອງ ບໍ່ໄດ້ຄິດວ່າຊິຫຼົບໄປຫຼົບມາ. ດຳປືໆເລີຍພີ່ນ້ອງເອີຍ ໄດ້ແຕ່ບໍ່ໄດ້ຖິ້ມເດີພີ່ນ້ອງເອີຍ ຢາກເນາະ ແລ້ວກໍຊິແກງກິນເດີພີ່ນ້ອງເດີ. ເບິ່ງສະພາບໝໍ້ພີ່ນ້ອງ. ໂອ ໂອເຄພີ່ນ້ອງ ຄລິບນີ້ອຸ່ນກໍຊິລາໄປກ່ອນພີ່ນ້ອງ ຊິເຮັດແກງໜໍ່ໄມ້ກິນເດີພີ່ນ້ອງເດີ. ແກງໜໍ່ໄມ້ໃສ່ໝູ ແລ້ວກໍຫຸງເຂົ້າເຈົ້າພີ່ນ້ອງ. ໂອໂຕ້ກັບນ້ອງບອນກໍຫຼິ້ນກັນຢູ່ໜ້າບ້ານພຸ້ນແຫຼະ. ໂອ້ ໄລ່ກັນຫຼິ້ນນຳກັນຢູ່ໜ້າບ້ານເນາະ. ໂອເຄ ລາໄປກ່ອນພີ່ນ້ອງ ອຸ່ນຊິເຮັດກັບເຂົ້າກັບນ້ຳ ລ້າງຖ້ວຍໄປນຳແດ່ເດີພີ່ນ້ອງເດີ.